ກາບສະບາຍດີທ່ານຜູ້ຊົມທຸກໆທ່ານ, ມື້ນີ້ພົບກັບ MBT ສາລະວັນເນາະ. ມື້ນີ້ MBT ສາລະວັນຢູ່ທີ່ທົ່ງນາເນາະ, ຄືທົ່ງນາຂອງແມ່ເຖົ້ານີ້ແຫຼະ. ບັນຍາກາດດີຫຼາຍເນາະ, ບັນຍາກາດດີ ມີວິວໃຫ້ເບິ່ງ. ມື້ນີ້ MBT ສາລະວັນຊິພາທຸກໆທ່ານໄປໄຮ່ເນາະ, ກໍຄືໄປສວນຫັ້ນແຫຼະ, ໄປສວນເນາະ ແລ້ວໄປເກັບໝາກແຕງຈິງເນາະ, ແລ້ວກະເຮັດກະທິໝາກແຕງກິນເລີຍເນາະ, ກິນຢູ່ໄຮ່ເລີຍ, ເຮັດຄືອ້າຍບົວໄລເລີຍເນາະ. ນີ້ ບັນຍາກາດຢູ່ກາງນາ ບັນຍາກາດດີຫຼາຍ. ຕອນນີ້ກໍມາຢູ່ທີ່ຫົວນາແລ້ວເນາະ, ມາຢູ່ທີ່ຫົວນາແລ້ວ ເຫັນບໍ່? ນາກວ້າງເຕີບ. ດຽວໄປໄຮ່ໄປພ້ອມກັນເລີຍ. ເຮີ້ຍ ເອົ້າ ຜົມມາຢູ່ໝ່ອງໃດແລ້ວນີ້? ເອົາໄປໃໝ່. ອາເກີຍ ໂອ້ຍ ມາຢູ່ປ່າກະໂພດອີກແລ້ວບັດນີ້. ໄປບ່ອນໃໝ່ກ່ອນ. ໄປບ່ອນໃດເດ້ຊິຮອດບັດນີ້? ອັນນີ້ຈະຮອດເນາະທ່ານຜູ້ຊົມ. ມາເບິ່ງນີ້ ໝາກແຕງນີ້ ເກືອບໝົດລະດູແລ້ວເດ້ ມານີ້ ຍ້ອນອະດີດຫຼາຍ. ນີ້ບໍ່ທັນສຸກເນາະ. ອັນນີ້ກໍໝາກແຕງຈິງ. ໂອ້ ໂອ້ຍ ແຕງໜ່ວຍນີ້ບໍ່ທັນສຸກປານໃດນະ. ໂອເຄ ຈັກໜ່ອຍເຮົາໄປຫາໜ່ວຍສຸກໆກ່ອນ, ໄປຫາໜ່ວຍເຫີມໆກ່ອນເນາະ. ເກືອບໝົດລະດູແລ້ວເດ້ ມາຊ້າອີ່ຫຼີນີ້. ບາງທີມັນແດດ ມັນຮ້ອນ ມັນເຮັດໃຫ້ໝາກແຕງເຮົາເສຍ, ຄືມັນຈະເນົ່າ ມັນດ່າງ ມັນເນົ່າ. ຂະໜາດປູກມັນຕົ້ນປົກແລ້ວໃດ໋ ແບບບໍ່ໃຫ້ມັນຮ້ອນ. ໂອ້ຍ ຕອນນີ້ເລາະຈົນເມື່ອຍເນາະ, ຍັງບໍ່ເຫັນໝາກທີ່ອ່ອນພໍສົມຄວນ. ຈະໄດ້ກິນຢູ່ບໍ່ກະທິໝາກແຕງມື້ນີ້? ໝາກແຕງກະທິ ກະທິໝາກແຕງ. ນີ້ເດ້ ຈົນເຄືອຢາກຕາຍນະ. ເອີຍ ເຍີຍ. ໂອເຄເນາະ ຕອນນີ້ກະໄດ້ໝາກແຕງມາແລ້ວເນາະ, ດຽວເຮົາມາເຮັດກັນເລີຍ. ດຽວເຮົາຈະເຕກມີດມາກ່ອນ. ນີ້ເນາະ ຕ້ອງຖ້ວຍ ຕ້ອງເອົາກະທິ. ນີ້ ກະທິກາຊາວເກາະ ແລ້ວເຮົາຈະເລີ່ມປາດກັນເລີຍ. ຫອມຫວານດີ. ຖ້າເຮົາຢາກໃຫ້ແຊບ ເຮົາຕ້ອງເອົາໄປບົ່ມໄວ້ ເກັບແລ້ວເອົາໄປບົ່ມໄວ້ ມັນອ່ອນໆ ຫອມ. ນີ້ຄືໝາກແຕງຈິງ ແຕງຈິງເນາະ ບໍ່ແມ່ນໝາກແຕງຂີ້ຢ້ານເດ້. ແຕງຂີ້ຢ້ານຄືໝາກແຕງກົວ ເຮົາຕ້ອງເອົາໝາກແຕງຈິງເລີຍ. ພໍປະມານ ໃສ່ຫຼາຍມັນກໍຫວານ. ອ້າວ ລືມບ່ວງ ດຽວເສກເອົາບ່ວງກ່ອນ. ມີບ່ວງນີ້ກິນບໍ່ເປັນແນ່ນອນ ກິນນີ້ມັນກໍບໍ່ໄດ້. ລົດຊາດບໍ່ Delicious. ມັນຫອມ ຫອມໝາກແຕງ ແລ້ວກໍມາຫອມກະທິອີກ. ລົດຊາດໝາກແຕງກໍຫວານຢູ່ແລ້ວ ແລ້ວກໍໃສ່ນ້ຳຕານອີກໜ້ອຍໜຶ່ງເນາະ ມັນເຮັດໃຫ້ມັນຫວານ ກົມກ່ອມ ລົດອູມາມິ. ສຳລັບຄລິບເຮົາກໍຂໍຈົບພຽງເທົ່ານີ້ເນາະ ສຳລັບມື້ນີ້ ບາຍບາຍ.